ນິ່ງແນວໃດໃຫ້ຜົວເກງໃຈໂດຍທີ່ບໍ່ຕ້ອງຜິດຖຽງກັນ? ເຈົ້າຮູ້ບໍ່ວ່າບາງທີການງຽບທີ່ຊົງພະລັງທີ່ສຸດບໍ່ແມ່ນການຍອມແພ້, ແຕ່ມັນຄືວິທີການທີ່ເຮັດໃຫ້ລາວກັບມາເກງໃຈເຈົ້າ ໂດຍທີ່ເຈົ້າບໍ່ຕ້ອງຜິດກັນຈັກຄຳ. ມີເອື້ອຍຜູ້ໜຶ່ງເນາະ ລາວມາເລົ່າໃຫ້ຂ້ອຍຟັງວ່າ ແຕ່ກ່ອນຫັ້ນນະ ເວລາຜົວລາວເຮັດຫຍັງບໍ່ພໍໃຈນະ ລາວຈະຮ້າຍ, ລາວຈະໂວຍວາຍ ແລ້ວຊອກຫາເຫດຜົນມາອະທິບາຍທຸກຢ່າງເພື່ອໃຫ້ຜົວຂອງລາວເຂົ້າໃຈລາວ. ແຕ່ຜົນລັບຄື ຜົວຍິ່ງເມີນເສີຍຕໍ່ລາວ, ຄືຫູບໍ່ຍິນ, ເວົ້າອີ່ຫຍັງກໍແບບມິດໆຢູ່ຫັ້ນນະ. ຜົວແຮ່ງມັກເບິ່ງເມຍຫັ້ນນະ ເປັນຜູ້ຍິງທີ່ວ່າມັກຈຸກຈິກຈູ້ຈີ້. ມີມື້ໜຶ່ງລາວເມື່ອຍຫຼາຍ, ຜູ້ຍິງຄົນນັ້ນລາວເລີຍເລືອກທີ່ຈະນິ່ງ ຕອນທີ່ຜົວເວົ້າຄຳແຮງໆໃສ່. ລາວຈະບໍ່ໂຕ້ຖຽງ, ລາວບໍ່ຮ້ອງໄຫ້, ລາວພຽງແຕ່ຫັນເບິ່ງໜ້າຜົວລາວໜ້ອຍໜຶ່ງ ແລ້ວຫັນໄປເຮັດວຽກຂອງຕົນເອງ, ໄປກິນເຂົ້າ, ໄປອາບນ້ຳ, ໃຊ້ຊີວິດເປັນຂອງຕົວເອງ ໂດຍທີ່ບໍ່ສົນໃຈຜົວ. ໃຊ້ຊີວິດຄືບໍ່ມີຫຍັງເກີດຂຶ້ນ. ທີ່ຈິງລາວບໍ່ໄດ້ປະຊົດເດີ້, ທີ່ເວົ້າມາທັງໝົດຄືຜູ້ຍິງຄົນນັ້ນລາວບໍ່ໄດ້ປະຊົດເນາະ, ແຕ່ລາວພຽງເອົາພະລັງທຸກຢ່າງກັບຄືນມາທີ່ຕົວເອງ. ແປກບໍ່ທຸກຄົນ? ຢູ່ມາຜົວຂອງລາວນະເລີ່ມຢູ່ບໍ່ເປັນສຸກ, ຜົວຂອງລາວເລີ່ມສັງເກດ, ເລີ່ມເກງໃຈ, ແລ້ວເຂົ້າມາຖາມວ່າ ເປັນຫຍັງຄືບໍ່ເວົ້າຫຍັງ? ເພາະຄວາມຈິງໃນທາງຈິດຕະວິທະຍາເດີ້, ຄວາມນິ່ງທີ່ສະຫງົບມັນໜ້າຢ້ານກວ່າສຽງຮ້ອງໄຫ້ອີກ. ມັນໄດ້ເຮັດໃຫ້ອີກຝ່າຍໄດ້ຍິນເຖິງສຽງຄວາມຄິດ ແລະ ເຮັດໃຫ້ລາວຮູ້ສຶກວ່າຖ້າລາວບໍ່ປ່ຽນແທ້ໆນະ, ລາວຈະເສຍຜູ້ຍິງຄົນນີ້ໄປແທ້ໆນະ. ເພາະຄວາມສຳພັນທີ່ດີບໍ່ໄດ້ຊະນະພຽງສຽງທີ່ດັງກວ່າ. ຖ້າເຈົ້າກຳລັງເມື່ອຍກັບຄຳອະທິບາຍ, ລອງຖອຍອອກມານິ່ງ ເພື່ອຮັກສາຈິດໃຈຂອງຕົວເອງເບິ່ງເດີ້. ເຮົາຈະໄດ້ຮູ້ວ່າຜູ້ຍິງຄົນນັ້ນລາວບໍ່ໄດ້ເປັນພຽງແຕ່ລາວຄົນດຽວເນາະ. ການນິ່ງເດີ້ ມັນບໍ່ແມ່ນການຍອມແພ້ເນາະ, ແຕ່ມັນຄືການເອົາພະລັງກັບຄືນມາທີ່ຕົວເອງ. ບາງທີເດີ້ ການນິ່ງແບບມີສະຕິ ມັນເຮັດໃຫ້ອີກຝ່າຍໄດ້ຍິນ ແລະ ເກງໃຈເຮົາຫຼາຍກວ່າການຜິດຖຽງກັນໄປມາເນາະ. ໃຜເຄີຍເອົາວິທີນີ້ໄປໃຊ້ແລ້ວເຫັນຜົນແນວໃດ ມາລົມກັນໄດ້ເດີ້. ແຕ່ຖ້າຄວາມສຳພັນຂອງເຈົ້າມັນລ້ຳເລິກໄປຈົນຮູ້ສຶກວ່າກຳລັງຖືກທຳຮ້າຍຈິດໃຈ, ບໍ່ວ່າຈະດ້ວຍຄຳເວົ້າ ຫຼື ການກະທຳ, ດ້ວຍສາຍຕາ ຫຼື ການເມີນເສີຍຕ່າງໆ, ຈົນເຮັດໃຫ້ອີກຝ່າຍສູນເສຍຄວາມເປັນຕົວເອງ, ຢ່າປ່ອຍໃຫ້ຕົວເອງເຈັບໄປກວ່ານີ້ເລີຍເດີ້. ໃນອີບຸກໜັງສືວິທີການຮັບມືຜົວມັກທຳຮ້າຍຈິດໃຈ, ເມໄດ້ຮວບຮວມຫົວຂໍ້ພິເສດເລີຍເນາະ, ເຊິ່ງເປັນຄູ່ມືທີ່ເຮັດໃຫ້ເຈົ້າຮູ້ສຶກວ່າມັນສຸດຍອດ, ເພາະໃນໜັງສືນີ້ຂ້ອຍໄດ້ຂຽນວິທີຕັ້ງຮັບ ແລະ ວິທີເພື່ອຍຸຕິກຳເຫຼົ່ານັ້ນ ແລະ ວິທີດຶງຄຸນຄ່າຂອງຕົວເອງໃຫ້ກັບຄືນມາ, ໃຫ້ຜົວເຮົາກັບມາເກງໃຈເຮົາ ແລະ ເຫັນຄຸນຄ່າຄົນເປັນເມຍອີກຄັ້ງ. ຖ້າເຈົ້າພ້ອມທີ່ຈະປ່ຽນພະລັງງານຂອງຕົວເອງ, ຖ້າເຈົ້າພ້ອມທີ່ຈະປ່ຽນຄວາມເຈັບປວດກັບມາເປັນພະລັງໃນການດູແລຕົວເອງ, ສາມາດທັກອິນບັອກເຂົ້າມາຫາເມໄດ້ເລີຍ ຫຼື ພິມຄຳວ່າສົນໃຈໄວ້ໃນຄອມເມັນນີ້ເລີຍ. ຂ້ອຍພ້ອມທີ່ຈະຍ່າງຄຽງຂ້າງຜູ້ຍິງທຸກຄົນ ແລະ ເປັນກຳລັງໃຈໃຫ້ຜູ້ຍິງທຸກຄົນຄືກັນ.